ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ບ່າວພອນຊິມານັ່ງເວົ້າເລື່ອງເງິນບາດຢູ່ປະເທດລາວ ພໍ່ແມ່ພີ່ນ້ອງເອີຍ. ບ່າວພອນຕັ້ງແຕ່ຂຶ້ນລົດມານີ້ ເງິນໝົດແຫຼະ ພໍ່ແມ່ພີ່ນ້ອງເອີຍ. ປາດໂທ້ 1,000 ບາດ ອັດຕາແລກປ່ຽນນີ້ 1,000 ບາດ ເທົ່າກັບ 660,000 ກີບເນາະ ພໍ່ແມ່ພີ່ນ້ອງ. ແຕ່ວ່າມາແລກແທ້ໆຢູ່ປະເທດລາວນີ້ ພໍ່ແມ່ພີ່ນ້ອງເອີຍ ແມ່ຄ້າຊາວຂາຍນີ້ ເພິ່ນກົດເງິນບາດ ພໍ່ແມ່ພີ່ນ້ອງເອີຍ. ຄ້າຍໆແບບວ່າເອົາປຽບນະ ເອົາປຽບເຮົານະ. ນີ້ແຫຼະພໍ່ແມ່ພີ່ນ້ອງ ເຂົາເຈົ້າຈຶ່ງບອກວ່າ ຄົນໄທເວລາມາປະເທດລາວນີ້ ຕ້ອງມີຄົນຮູ້ຈັກມານຳເດີເນາະ. ຂະໜາດຄົນລາວກັບຄົນລາວນຳກັນນີ້ ຍັງເອົາປຽບກັນເນາະ ພໍ່ແມ່ພີ່ນ້ອງ. ບ່າວພອນເນາະ ແລກເງິນບາດນີ້ ຖ້າຕອນໄອ້ຂ້າມມາໃໝ່ໆນີ້ ນັ່ງລົດທົວນີ້ ຕອນນັ້ນນະ ພໍແລກຢູ່ເນາະ ແຕ່ຖ້າໃນແອັບນີ້ ອັດຕາແລກປ່ຽນຈິງໆນີ້ 1,000 ບາດນີ້ເທົ່າກັບ 660,000 ກີບ. ແຕ່ວ່າພໍຂ້າມມາ ນັ່ງລົດອອກມາຈາກໃນເມືອງແລ້ວ ພໍ່ແມ່ພີ່ນ້ອງເອີຍ ໄປແລກໄດ້ແຕ່ 630,000 ກີບ ຫຼືວ່າ 620,000 ກີບເນາະ. ແມ່ຄ້າຊາວຂາຍນີ້ເພິ່ນກົດຍັບເລີຍ ພໍ່ແມ່ພີ່ນ້ອງເອີຍ. ໂອ້ ເນາະ ບໍ່ໄຫວອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ບ່າວພອນຂ້າມໄປເຮັດຫ້າງບັ້ງໄຟເນາະ ນັ່ງເຮືອຂ້າມໄປຢູ່ໃນງານນະ ພໍ່ແມ່ພີ່ນ້ອງ. 40 ບາດນີ້ ໄດ້ເອັມຮ້ອຍຂວດດຽວ ພໍ່ແມ່ພີ່ນ້ອງ. ບ່າວພອນກໍບໍ່ຮູ້ຄືກັນວ່າ ເປັນຫຍັງເຂົາເຈົ້າຄືແບບວ່າ ກົດເງິນບາດຂະໜາດເນາະ ແມ່ຄ້າເດ້. ອັນນີ້ເວົ້າສະເພາະແມ່ຄ້າ ສະເພາະແມ່ຄ້າ ບໍ່ໄຫວແຮງ ພໍ່ແມ່ພີ່ນ້ອງເອີຍ. ແມ່ຄ້າກົດເຮົາແຮງເນາະ 40 ບາດ ຢູ່ປະເທດໄທ ໄດ້ເອັມຮ້ອຍຂວດໜຶ່ງ ໂອ້ຍ ບໍ່ແມ່ນ ຢູ່ປະເທດລາວ ໄດ້ເອັມຮ້ອຍຂວດໜຶ່ງເດີ 40 ບາດ. ຢູ່ປະເທດໄທ ເອັມຮ້ອຍຂວດລະ 10 ບາດ. ມາປະເທດລາວ 40 ບາດ ໄດ້ເອັມຮ້ອຍຂວດດຽວເນາະ. ອັນນີ້ບ່າວພອນເວົ້າເລື່ອງຈິງ ພໍ່ແມ່ພີ່ນ້ອງ. ແຕ່ວ່ານ້ຳເປົ່ານີ້ຂວດລະ 10,000 ກີບ 10,000 ກີບມັນຕົກເທົ່າໃດ ພໍ່ແມ່ພີ່ນ້ອງ? 1 ບາດເທົ່າກັບ 600 ກວ່າກີບ ປະມານນີ້ແຫຼະ ກໍຄູນໄປເນາະ. ແຕ່ວ່າພອນຂ້ອງໃຈນຳໝ່ອງເອັມຮ້ອຍຂວດໜຶ່ງ 12,000 ກີບ. ເຂົາບອກວ່າແບັງ 20 ບາດນີ້ ສອງແບັງເທົ່າກັບເອັມຮ້ອຍໜຶ່ງຂວດ ເທົ່າກັບ 40 ບາດ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຕາມເຣດໃນແອັບແລ້ວນີ້ 40 ບາດ ຫຼືວ່າ 20 ບາດນີ້ 20 ບາດນີ້ມັນຕົກຢູ່ປະມານ 12,000 ກີບ ພໍ່ແມ່ພີ່ນ້ອງ. ແຕ່ວ່າມັນຍຸກໃດແລ້ວ ແຕ່ວ່າແມ່ຄ້າກໍຍັງເອົາປຽບ ເອົາປຽບຄົນທີ່ເຂົາເອົາເງິນບາດມາໃຊ້ເນາະ. ເພິ່ນກົດ ແລ້ວກໍເວລາເພິ່ນໄປແລກໄປຊື້ນີ້ ເພິ່ນຈະໄປແລກໃນເມືອງ ຫຼືວ່າໃນໝ່ອງທະນາຄານຫຍັງແທ້ໆ ມັນຊິໄດ້ຢູ່ 10,000 ກີບ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍເວົ້າ ເອົ້າ ຂະໜາດນີ້ເລີຍບໍ? ແລ້ວກໍມີຜົວເພິ່ນເວົ້າວ່າ ເງິນບາດນີ້ແຮງມັກ ເພິ່ນວ່າ. ມັກຫັ້ນແຫຼະ ແຕ່ວ່າມັນກໍເອົາປຽບຄົນທີ່ເຂົາເອົາອອກມາໃຊ້ເນາະ. ແຕ່ວ່າມັນຫາໝ່ອງແລກຍາກ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຄວາມແລກໆນະ ຖ້າຢູ່ໃນເມືອງ ໃນຮ້ານທອງຮ້ານຫຍັງອັນນັ້ນນະ ອັດຕາແລກປ່ຽນນີ້ຊິສູງຢູ່ 1,000 ກໍຊິປະມານ 660,000 ຫຼືວ່າ 50 ກວ່າພັນກີບ ມັນກໍພໍແລກເນາະ ພໍ່ແມ່ພີ່ນ້ອງ. ແຕ່ຖ້າອອກມາຈາກໃນເມືອງແລ້ວນະ ໄປຊື້ຮ້ານຄ້າຮ້ານຂາຍນີ້ ໂອ້ ພໍ່ແມ່ພີ່ນ້ອງ ຫຼຸບຕາຍ. ກົດນິດໆໜ້ອຍໆກໍເພາະວ່າ ອັນນີ້ກົດຈົນວ່າຄຶ່ງຂອງຄຶ່ງນະ ພໍ່ແມ່ພີ່ນ້ອງເອີຍ ຄຶ່ງຂອງຄຶ່ງເນາະ. ໂອ້ ບໍ່ໄຫວ. ເງິນຄຳ ພໍ່ແມ່ພີ່ນ້ອງເອີຍ ຫາຍາກແຕ່ຊື້ຂອງແພງເນາະ. ບ່າວພອນບໍ່ມີຮອດເງິນຊິຊື້ແລ້ວບັດນີ້. 1,000 ນີ້ແລກແປັບດຽວໝົດເລີຍ ແລກແປັບດຽວໝົດ ຊື້ຫັ້ນຊື້ນີ້ແປັບດຽວໝົດ. ບັດນີ້ຄ່າໄຟກໍຂຶ້ນເດ້ ພໍ່ແມ່ພີ່ນ້ອງເອີຍ. ໄຟຢູ່ໄອ້ເຮືອນຖຽງນາຢູ່ນອກ ຢູ່ບ່ອນບ່າວພອນຊິປຸກເຮືອນນະ ບໍ່ໄດ້ໃຊ້ເນາະ ເດືອນໜຶ່ງກໍຕົກປະມານ 200 ໄຟບໍ່ໄດ້ໃຊ້ 100 ກວ່າບາດ 200 ພໍ່ແມ່ພີ່ນ້ອງເອີຍ. ຢູ່ໄທບ່າວພອນໃຊ້ຄ່າໃຊ້ຈ່າຍ ຄ່າໄຟຫ້ອງບ່າວພອນ ບ່າວພອນເປີດຕະຫຼອດ ເດືອນໜຶ່ງເດືອນລະ 100 ບ່າວພອນໃຊ້. ມາພີ້ບໍ່ໄດ້ໃຊ້ ຄ່າໄຟກໍເດືອນລະ 100 200 ບາດ. ບ່າວພອນລະເມື່ອຍແລ້ວແບບນີ້. ອຸກຄຳຄຶດແຮງ ພໍ່ແມ່ພີ່ນ້ອງເອີຍ. ເງິນກໍບໍ່ຫຼາຍ ມາຊື້ຂອງ ຂອງກໍແພງ. ຊື້ເອັມຮ້ອຍຂວດລະ 40 ບາດນີ້ແຫຼະ ບ່າວພອນລະງຶດຕາຍ. ບ່າວພອນກໍບໍ່ໄດ້ຖ່າຍຄລິບດອກເນາະ ເພາະວ່າບ່າວພອນກໍຍັງບໍ່ໄດ້ຖ່າຍ ບ່າວພອນຖ່າຍແຕ່ທຳມະຊາດ. ແຕ່ບ່າວພອນລືມນະ ມື້ນັ້ນ ມື້ວານນີ້ບ່າວພອນລືມເອົາກ້ອງມາຖ່າຍຕອນຊື້ຂອງເນາະ. ບ່າວພອນຊື້ນ້ຳຂວດໜຶ່ງກັບເອັມຮ້ອຍເນາະ. ບ່າວພອນຖືເງິນແບັງ 20 ບາດໄປນັ້ນ ສີ່ໃບບໍ ໄດ້ເອັມຮ້ອຍສອງຂວດ. ຄວາມຈິງມັນ 20 ບາດ ມັນ 12,000 ກີບ. ເພິ່ນວ່າເອັມຮ້ອຍຂວດລະ 12,000 ບັດວ່າແບັງ 20 ບາດນະ ສອງໃບເທົ່າກັບຂວດໜຶ່ງ. ເຂົາກົດເຄິ່ງຂອງເຄິ່ງເນາະ ຈາກ 12,000 ນີ້ເຂົາກົດເຫຼືອແຄ່ 5,000 ກວ່ານິດໆ. ບ່າວພອນວ່າ ແບບນີ້ຂະໜາດນີ້ເລີຍບໍ? ເອີ ເພິ່ນວ່າ ເວົ້າແລ້ວກໍຫົວເດ້ແມ່ຄ້ານີ້ເນາະ. ມັນຂາຍແບບນີ້ມັນໄດ້ແຕ່ຜູ້ໄດ້ ແຕ່ວ່າມັນຊິເຮັດໃຫ້ອັດຕາການແລກປ່ຽນ ຫຼືວ່າອີ່ຫຍັງຫຼາຍໆຢ່າງ ມັນກໍແຍ່ລົງເນາະ ພໍ່ແມ່ພີ່ນ້ອງ. ເພາະວ່າເຈົ້າຂາຍຂອງກະ ຄົນທີ່ຊິຊື້ອີ່ຫຍັງມັນກໍພໍແຮງລະ. ບັດນີ້ຄົນທີ່ເຂົ້າມາແຕ່ໄທ ເຈົ້າຍັງມາກົດເງິນບາດລົງແບບນີ້ເນາະ ກົດລົງ ແຕ່ວ່າຖ້າອັດຕາແລກປ່ຽນຈິງໆນະ ມັນບໍ່ຄືກັນກັບເຮົາຊື້ຂາຍທົ່ວໄປໄດ໋ ພໍ່ແມ່ພີ່ນ້ອງເອີຍ. ອັນນີ້ເວົ້າສະເພາະແມ່ຄ້າເນາະ ແຕ່ວ່າແລກຈິງໆນະ ຖ້າໄປແລກໃນຮ້ານທອງ ຫຼືວ່າແລກໃນບ່ອນທີ່ອັດຕາແລກປ່ຽນຈິງໆ ມັນໄດ້ສູງກວ່ານີ້ເນາະ. ເພາະວ່າເງິນບາດມັນ ຄ່າເງິນບາດສູງຢູ່ແລ້ວ ພໍ່ແມ່ພີ່ນ້ອງ. ນີ້ແຫຼະ ພໍ່ແມ່ພີ່ນ້ອງ ເຮືອນຊານເນາະ ບ່າວພອນຍັງບໍ່ໄດ້ຖ່າຍໂຮງຮຽນເນາະ ແລ້ວກໍຍັງບໍ່ໄດ້ຖ່າຍວັດວາອາຮາມ ແລ້ວກໍຍັງບໍ່ໄດ້ຖ່າຍໝູ່ບ້ານໃຫ້ເບິ່ງເນາະ. ຖ້າພີ່ໆນ້ອງຜູ້ໃດຢາກເບິ່ງໝູ່ບ້ານ ຫຼືວ່າຢາກເບິ່ງໂຮງຮຽນ ຢາກເບິ່ງວັດວາອາຮາມ ກໍຄອມເມັນມາເດີ ບ່າວພອນຊິຖ່າຍໃຫ້ເບິ່ງເນາະ. ທາງເຂົ້າໝູ່ບ້ານ ບ່າວພອນກໍຍັງບໍ່ໄດ້ຖ່າຍໃຫ້ເບິ່ງເນາະ ວ່າມັນເປັນຈັ່ງໃດເນາະ. ບ່າວພອນຄືວ່າ ໂອ້ ມາປະເທດໄທຄືວ່າງາມວ່າຫຍັງແທ້ເນາະ. ຖ້າຢາກໃຫ້ບ່າວພອນຖ່າຍໃຫ້ເບິ່ງ ກະຄອມເມັນມາໄດ້ເນາະ ພໍ່ແມ່ພີ່ນ້ອງ. ຢາກເຫັນຫຍັງ ບ່າວພອນກໍຊິຖ່າຍໃຫ້ເບິ່ງເນາະ. ຕອນນີ້ມີບຸນບັ້ງໄຟເນາະ ພໍ່ແມ່ພີ່ນ້ອງ ຢູ່ຝັ່ງຕົງຂ້າມເນາະ ຕ້ອງນັ່ງເຮືອຂ້າມແມ່ນ້ຳຂອງ ແມ່ນ້ຳໂຂງໄປເນາະ. ມື້ນີ້ແຫຼະ ມື້ແຫ່ມື້ຫຍັງ ດຽວບ່າວພອນຈະໄປຖ່າຍໃຫ້ເບິ່ງເນາະ ບ່າວພອນຈະໄປຖ່າຍໃຫ້ເບິ່ງ. ໂອ້ ມີບັ້ງໄຟໃຫຍ່ມາຈາກປະເທດໄທນຳເດີ ພໍ່ແມ່ພີ່ນ້ອງເດີ ບ່າວພອນຈະໄປຖ່າຍໃຫ້ເບິ່ງເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວພອນແດ່ເດີ ພໍ່ແມ່ພີ່ນ້ອງ.